ມື້ນີ້ໄດ້ພາແມ່ອອກມານອກບ້ານ, ມື້ນີ້ຊິພາເພິ່ນໄປກວດຢູ່ໂຮງໝໍ ຫຼືວ່າຄລີນິກ. ມື້ນີ້ເພິ່ນບໍ່ສະບາຍໄດ້ຫຼາຍມື້ແລ້ວ, ອາການບໍ່ຄ່ອຍດີປານໃດ ກໍເລີຍພາເພິ່ນອອກມາກວດມື້ນີ້. ມາກັບຫຼານສາວນຳບ້ານ ກັບພໍ່ລຸງເປັນຄົນຂັບລົດໃຫ້ມື້ນີ້. ນີ້ກໍມາຮອດຊຸຍແລ້ວເດ້ ນີ້ໄດ໋ ຊຸຍເມືອງຈຳພອນເຮົາ ບ້ານໂນນແຍງ. ອາກາດກໍຊິເຢັນໆ ລົມນີ້ ອາກາດເຢັນແດ່ຈັກໜ່ອຍ. ອາກາດເຢັນຢູ່ບ້ານເຮົາ. ຮອດແລ້ວ ຮອດຊຸຍແລ້ວ. ນີ້ກໍມາຮອດບ່ອນຮ້ານອາຫານເພິ່ນແລ້ວ ບ່ອນເພິ່ນກິນດື່ມ ຫຼືວ່າມາຮອດຂົວແລ້ວ. ນີ້ຄືຂົວຂ້າມຊຸຍ ຫຼືວ່າບ່ອນປາກລະບາຍນ້ຳທີ່ມັນລົ້ນອອກມາ. ທະເລ ເຫັນບໍ່ ທະເລ ທະເລ. ມື້ນີ້ມັນເງິນເອີຍ ເຮັດໄວ້ແຕ່ເນາະ. ແນ່ ແລ້ວກໍມາຮອດຄລີນິກ ຫຼືວ່າໂຮງໝໍແລ້ວນີ້ ເພິ່ນກໍໄດ້ເຂົ້າໄປກວດຄວາມດັນ ຫຼືວ່າຫຍັງນີ້ແຫຼະ. ທ່ານໝໍເພິ່ນກໍໄດ້ເຂົ້າໄປສອບຖາມອາການ ວ່າເພິ່ນເປັນຈັ່ງໃດມາຈັ່ງໃດວະ. ເພິ່ນກໍເລີຍແນະນຳໝໍເພິ່ນໄປ. ນີ້ກໍອອກແລ້ວເດ້ ຕອນນີ້ກວດແລ້ວແລ້ວ ນີ້ກໍລໍຜົນກວດ ວ່າແລ້ວ ແລ້ວກໍກັບບ້ານເຮົາ. ບາດນີ້ເພິ່ນເອົາຢາໃຫ້ ເອົາຢາໃຫ້ເມືອກິນເດີວະ. ກິນແລ້ວກໍເຊົາແລ້ວ ບາດນີ້ກັບ.